ທີ່ຈິງໜ້າທີ່ເຮົາມີແຕ່ຮູ້ ຄືເຮົາຮູ້ຄວາມເກີດດັບຫັ້ນແຫຼະ. ເຮົາຮູ້ຄວາມເກີດດັບຫັ້ນແຫຼະ. ຮູ້ເຮົາກໍບໍ່ຍຶດໝັ້ນນັ້ນເດ້ ແມ່ນບໍ່? ມັນເປັນຄວາມເກີດດັບ ມັນບໍ່ມີໃຜຍຶດໝັ້ນຕັ້ງແຕ່ແລກຢູ່ແລ້ວ. ອັນນີ້ເຮົາຈະມາ ທຳອິດເຮົາຄິດວ່າເຮົາຍຶດໝັ້ນ ເຮົາມີກິເລດ ເຮົາມີຕັນຫາ ເຮົາມີມານະທິດຖິ. ທີ່ຈິງເຮົາສຶກສາໄປແລ້ວ ມັນບໍ່ມີໃຜຍຶດໝັ້ນຖືໝັ້ນຢູ່ແລ້ວ. ມັນບໍ່ມີໃຜຢູ່ແລ້ວ ມັນບໍ່ມີຕົວມີຕົນຢູ່ແລ້ວ ຕັ້ງແຕ່ແລກຢູ່ແລ້ວ. ໂອ້ ຄຳສອນພຸດທະເຈົ້ານີ້ຖືກຕ້ອງ ເພິ່ນເວົ້າຖືກຕ້ອງເລີຍ ມັນບໍ່ມີໃຜຍຶດຢູ່ແລ້ວເດ້. ສົມມຸດວ່າຕົ້ນໄມ້ນີ້ ຖ້າແຍກອອກ ຕົ້ນໄມ້ບໍ່ມີ. ຕາມຊີວິດເຮົາເບິ່ງທຳມະດານີ້ ມີແຕ່ຕົ້ນໄມ້ ມີແຂ້ງມີຂາ ມີເປັນຕົ້ນເປັນຕົນຢູ່ ແຕ່ແຍກອອກມາ ມັນບໍ່ມີຫຍັງເປັນຕົ້ນໄມ້ນະ ແມ່ນບໍ່? ຕົ້ນໄມ້ນີ້ບໍ່ມີ. ມັນມີເພາະມັນເປັນເຫດຂອງມັນ ປະກອບຊື່ໆ. ມັນມີທຳມະດາ ມັນມີແຕ່ຄວາມລວມຕົວກັນຊື່ໆ. ຈິງຄວາມຍຶດໝັ້ນເຮົາກໍບໍ່ມີ ມັນມີແຕ່ທຳມະຊາດທີ່ມັນປະກອບລວມຕົວກັນ ຈຶ່ງກາຍເປັນຕົວເປັນຕົນ. ແຕ່ເຮົາບໍ່ໄດ້ສຶກສາຮູ້ໝົດ ມັນກໍເລີຍຫຼົງໄດ້ວ່າເປັນຕົວເປັນຕົນຈິງໆ. ແຕ່ຖ້າເຮົາສຶກສາໝົດແລ້ວ ມັນບໍ່ມີໃຜຢູ່ແລ້ວ. ເບິ່ງຈິງໆ ບໍ່ມີໃຜ ບໍ່ມີເປັນຕົວເປັນຕົນແລ້ວ.